ເປີດມະຫະກຳກິລາຄົນພິການແຫ່ງຊາດຄັ້ງທີ 4 ຢ່າງເປັນທາງການ. ພິທີເປີດມະຫະກຳກິລາຄົນພິການແຫ່ງຊາດຄັ້ງທີ 4 ຢ່າງເປັນທາງການ ຈັດຂຶ້ນໃນວັນທີ 14 ທັນວາ 2025 ນີ້ ທີ່ສະໂມສອນມະຫາວິທະຍາໄລແຫ່ງຊາດ ມຊ. ໃຫ້ກຽດເຂົ້າຮ່ວມໂດຍທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ, ປະທານຈັດງານມະຫະກຳກິລາຄົນພິການແຫ່ງຊາດຄັ້ງທີ 4. ມີແຂກຖືກເຊີນພາຍໃນ ແລະ ຕ່າງປະເທດ, ຄະນະນຳນັກກິລາຈາກ 17 ແຂວງ, ໜຶ່ງນະຄອນຫຼວງເຂົ້າຮ່ວມ. ໃນພິທີ, ທ່ານ ອາດສະພັງທອງ ສີພັນດອນ ໄດ້ກ່າວວ່າ, ການກະກຽມມະຫະກຳກິລາຄົນພິການແຫ່ງຊາດຄັ້ງນີ້ ມີຄວາມໝາຍຄວາມສຳຄັນ, ເຊິ່ງງານດັ່ງກ່າວມີການແຂ່ງຂັນກິລາຫຼາຍປະເພດຕາມລະບຽບກຳນົດ ແລະ ຈັດຂຶ້ນໃນທຸກໆ 3 ປີ ພາຍຫຼັງສິ້ນສຸດການຈັດມະຫະກຳກິລາແຫ່ງຊາດແຕ່ລະຄັ້ງ, ເພື່ອເປັນການສົ່ງເສີມສິດທິຄວາມເທົ່າທຽມຂອງຄົນພິການ ແລະ ຄົນບໍ່ພິການ ໃນການປະກອບສ່ວນເຂົ້າຮ່ວມຂະບວນການເຄື່ອນໄຫວກິລາກາຍະກຳ ເພື່ອສຸຂະພາບ ແລະ ມິດຕະພາບຂອງມວນມະນຸດພວກເຮົາ. ການຈັດມະຫະກຳກິລາຄົນພິການແຫ່ງຊາດໃນຄັ້ງນີ້ ແນໃສ່ເຮັດໃຫ້ສຸຂະພາບຂອງທຸກຄົນແຂງແຮງ, ໄດ້ຄວາມຊົງຈຳທີ່ດີ, ໄດ້ໄມຕີຈິດມິດຕະພາບແບບສະຫາຍອ້າຍນ້ອງເພື່ອນຮ່ວມຊາດດຽວກັນ. ສຳຄັນແມ່ນເຮັດໃຫ້ຄົນຢູ່ໃນສັງຄົມຮັບຮູ້ບົດບາດຄວາມສາມາດຂອງຄົນພິການຢູ່ໃນເວທີສາກົນ, ກໍຄືຢູ່ໃນຂະບວນກິລາກາຍະກຳ ທັງພາຍໃນ ແລະ ຕ່າງປະເທດ. ເປັນຜົນງານການປະກອບສ່ວນທີ່ສຳຄັນເຂົ້າໃນການສ້າງສາພັດທະນາປະເທດຊາດ ແລະ ກິລາ. ມະຫະກຳກິລາຄົນພິການແຫ່ງຊາດຄັ້ງທີ 4 ນີ້ ມີທັງໝົດເກົ້າປະເພດກິລາ ຄື ກິລາຍົກນ້ຳໜັກ, ກິລາແລ່ນລານ, ກິລາລອຍນ້ຳ, ກິລາບານບ້ວງລໍ້ເລື່ອນ, ກິລາໂກນບານ, ກິລາບອດເຊຍ, ກິລາບານເຕະຄົນພິການຕາຫ້າຄົນ, ກິລາດອກປີກໄກ່ ແລະ ກິລາຟັນດາບ, ໂດຍຈະມີການແຂ່ງຂັນທັງໝົດ 172 ລາຍການ, ຊິງຫຼຽນຄຳ, ຫຼຽນເງິນ, ຫຼຽນທອງຢ່າງລະ 172 ຫຼຽນ. ໄດ້ກຳນົດເອົາແປດເດີ່ນແຂ່ງຂັນຄື ເດີ່ນຮົ່ມສະໂມສອນໃຫຍ່ມະຫາວິທະຍາໄລແຫ່ງຊາດ ມຊ, ເດີ່ນຮົ່ມບູຍອງ ມຊ, ສະໜາມກິລາແຫ່ງຊາດຫຼັກ 16, ສະໜາມກິລາກາງ ມຊ, ເດີ່ນບານບ້ວງສູນການແພດຟື້ນຟູນາທິການຄູວຽງ, ເດີ່ນບານເຕະຫຍ້າທຽມສະຖາປັດ ມຊ ແລະ ເດີ່ນຮົ່ມໂອແລມປາເຊຍ ມຊ. ມີຄະນະນັກກິລາຈາກ 17 ແຂວງ, ໜຶ່ງນະຄອນຫຼວງເຂົ້າຮ່ວມ. ໃນນັ້ນມີຄະນະນຳ, ຄູຝຶກສອນ, ຜູ້ຊ່ວຍ 395 ທ່ານ ແລະ ນັກກິລາ 313 ທ່ານ, ລວມທັງໝົດ 708 ທ່ານ. ງານກິລາຄົນພິການແຫ່ງຊາດຄັ້ງທີ 1 ຈັດຂຶ້ນໃນປີ 2012 ທີ່ແຂວງຫຼວງພະບາງ, ຄັ້ງທີ 2 ປີ 2015 ຈັດຂຶ້ນທີ່ແຂວງອຸດົມໄຊ, ຄັ້ງທີ 3 ປີ 2023 ຈັດຂຶ້ນທີ່ແຂວງຊຽງຂວາງ ແລະ ຄັ້ງທີ 4 ຄັ້ງນີ້ຈັດຂຶ້ນທີ່ນະຄອນຫຼວງວຽງຈັນ, ເຊິ່ງຈະດຳເນີນໄປຈົນຮອດວັນທີ 19 ທັນວາ 2025 ນີ້ຈຶ່ງຈະສຳເລັດ.